ເວົ້າ ໂອ້ ສຽງດົງມາ ເນາະ ເນາະ. ໂດຍລຸງ. ຍັງອີກຫຼາຍຢູ່ບໍ່? ໂອ້ຍ ຍັງຫຼາຍ. ງານທຳມັນຢູ່ເຮືອນຢູ່ຫຼາໆ ບໍ່ມີຫຍັງ ເຂົາຈະກິນກໍບໍ່ມີ. ດີແລ້ວເນາະ ໄປເຮັດວຽກເຮັດງານເນາະ. ເອີ ດີ ຂອບໃຈ ທາງ ເພິ່ນບອກ. ພີ່ນ້ອງເນາະ ເປີດພາບມຸມກ້ອງມາ ພົບມາເຈີກັນອີກຄືເກົ່າຄືເດີມ ຢູ່ໜ້າບ້ານຂອງທາງໜຸ່ມໂສດເຮົາເນາະ. ແຕ່ວ່າຕອນນີ້ບໍ່ໄດ້ຢູ່ແລ້ວພີ່ນ້ອງເນາະ ເຮັດວຽກງານຢູ່ວຽງຈັນເນາະ ເດີນທາງໄປມື້ວານນີ້ພີ່ນ້ອງເນາະ. ມື້ນີ້ກໍເລີຍແວະເຂົ້າມາຫຼິ້ນຖາມທາງຕູ້ພໍ່ລາວກ່ອນເນາະ ທາງພໍ່ນ້ອງສອນພີ່ນ້ອງເອີຍ ແລ້ວກໍຈັ່ງຊິພ່ວງໄປເຮືອນຂອງທາງນ້ອງພະລັກນ້ອຍເນາະ ຫຼືວ່າທາງແນນນ້ອຍພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ຍເນາະ ເອົາ ສະບາຍດີພີ່ນ້ອງ FC ເຮົາເບິດສູ່ຜູ້ສູ່ຄົນເດີເນາະ ສະບາຍດີຍາມຄ່ຳຍາມແລງ. ໂອ້ຍ ໃກ້ຖະໜົນຫົນທາງພີ່ນ້ອງເອີຍ ສຽງລົດກຳລັງເນາະ. ໂອ້ຍ ໂດຍ ສະບາຍດີພໍ່ເດີ. ໂດຍ ເຈົ້າ ລູກເອີຍ. ໂອ້ຍເນາະ ເຮົາເຫັນເຈົ້າອັນທາງຫຍັງເກາະຢູ່ຂ້າງທາງຫັ້ນນະ ເຈົ້າເຮັດຫຍັງອັນນັ້ນນະ ປູກມັນຕໍ່ອີກບໍ່? ເອີ ຍັງ ແລ້ວແຫຼະ ນີ້ເດືອນກຳລັງອອກແລ້ວ ເດືອນອື່ນໝົດມື້ນີ້ແຫຼະ. ເອີ ຕໍ່ອີກ ຕໍ່ໃໝ່ອີກ. ໂດຍ ເອົາເບິ່ງເດີ ຄືວ່າປູກຂ້າງນອກນຳຊັ້ນບໍ່? ເອີ ຂ້າງນອກໝົດ ເຮົາຈະປູກໝົດ. ແຕ່ວ່າຕໍ່ຂ້າງໃນນັ້ນແລ້ວບໍ່ແລ້ວເນາະ? ເອີ ໂດຍ. ໂອ້ຍ ເອົາ ຂອບໃຈຫຼາຍລູກເອີຍ ດີຈັ່ງນີ້ແລ້ວ. ເອີ ລູກປີນີ້ໄດ້ຂຶ້ນວຽງຈັນໄປຫາງານທຳ. ຂອບໃຈທັງໝູ່ຄູ່ ທັງລູກຫຼານນີ້ແຫຼະ. ເອີ ດີ ໄປຫາງານທຳ ມັນຢູ່ເຮືອນຢູ່ຫຼາໆ ບໍ່ມີຫຍັງ ເຂົາຈະກິນກໍບໍ່ມີ. ດີແລ້ວເນາະ ໄປເຮັດວຽກເຮັດງານເນາະ. ເອີ ດີ ຂອບໃຈ ທາງເພິ່ນບອກ ວຽກງານທາງນີ້ເຈົ້າກໍດູແລຖ້າເນາະພໍ່ເນາະ. ເອີ ໂດຍ ສວນມັນສວນຫຍັງກະ ປູກມັນກໍປູກຢູ່ ປູກທຳມະດາ ໝົດແລ້ວມັນເຮັດແລ້ວ. ເອີ ກໍພໍລະຄືເກົ່າລະ. ເອີ ໃຫ້ມັນປູກແຖມອີກ ມັນເທື່ອລະໜ້ອຍ ເທື່ອລະໜ້ອຍ ເທົ່ານັ້ນແຫຼະ ຢາແຫຼະ. ລູກວ່າ ເອີ ພໍ່ເອີຍ ເຈົ້າແຖມເດີ ໜ້ອຍດຽວ ໜ້ອຍດຽວ ບໍ່ໃຫ້ເຮັດແຮງໂພດ ເຈົ້າເຖົ້າໄປແລ້ວ. ເອີ ຂອບຄຸນກັບລູກ ເພິ່ນບອກ. ດີໃຈແລ້ວ ພໍ່ທາງນີ້ ລູກຫຼານ ເອີ ມັນກະດີໃຈແລ້ວ ສົມຄວນແລ້ວລູກເອີຍ ຂອບໃຈຫຼາຍໆ ລູກເອີຍ. ໂດຍ ເອົາເນາະ ຫັ້ນແຫຼະພີ່ນ້ອງເອີຍ. ທາງນ້ອງສອນກະ ມື້ເຊົ້ານີ້ເຮົາໂທຫຼິ້ນນຳຢູ່. ເອີ ມັນເຮັດວຽກ ເອີ ຢູ່ວຽງ ມັນຂຶ້ນວຽງ ວຽງ. ເອີ ມັນວ່າໄປກາຍແລ້ວສະຫວັນ. ເຊົ້ານີ້ມັນກໍໂທວ່າ ມັນຂຶ້ນວຽງ ຫາງານທຳແລ້ວ ຢູ່ເຮືອນຢູ່ລາໆ. ໂດຍ ດີ ຕອນມັນໄດ້ເຮືອນໄດ້ຊານແລ້ວ ມັນໄປແຕ່ກີ້ນີ້ ພຸ້ນ ຢູ່ປ່າຢູ່ດົງ ມັນດຽວນີ້ ເອີ ມັນ ແລ້ວແນ່ບາດນີ້ເນາະ. ເອີ ຂອບໃຈແລ້ວ ທັງລູກທັງຫຼານ ເອີ ມັນໄດ້ໄປແລ້ວ ດີ ເຮົາກໍດີໃຈແລ້ວ. ແມ່ນຫັ້ນແຫຼະເນາະ. ຢູ່ເຮືອນ ຢູ່ເຮືອນກໍຢູ່ລາໆ ເຮັດແນວໃດເອົາເນາະ. ຄັນວ່າໄປເຮັດວຽກເຮັດງານ ຍັງວ່າພໍໄດ້ມີເງິນຊື້ເຂົ້າຊື້ນ້ຳເນາະ ເອີ ໄດ້ຢູ່ໄດ້ກິນເນາະ. ຊື້ເຂົ້າຊື້ນ້ຳໄປແລ້ວ. ຫັ້ງບໍ່ວ່າກັບເຂົາດອກ ເຂົາກໍມີກວ່າດອກ. ແມ່ນຫັ້ນແຫຼະ ດີແລ້ວ ລາວກໍໄປເນາະ ຕ່າງຫາຫຼິ້ນຫາທ່ຽວນຳແດ່. ເອີ ອັນນັ້ນແຫຼະ. ຍ້ອນຫຍັງໄດ້ ຍ້ອນລູກໄດ້ ຍ້ອນຫຼານ. ເອີ ເຮົາກໍດີໃຈແລ້ວ ດີແລ້ວ ຂອບໃຈລູກເອີຍ. ດີແລ້ວ ດີແລ້ວ ພີ່ນ້ອງ. ນັ່ງຫຼິ້ນນຳພໍ່ລາວຈັກໜ້ອຍກ່ອນເນາະ. ໂອ້ຍ ໄດ້ຫຍັງກິນເຂົ້າແລງພໍ່? ໄດ້ສັງກິນ. ຮະ? ກິນອັນນັ້ນ ໝາກອັນນັ້ນ ໝາກກະຫຼ່ຳປີຫັ້ນນະ. ກະຫຼ່ຳປີ. ເອີ ກະຫຼ່ຳປີກ້ວຍເຮົານີ້ບໍ່? ເອີ. ໂອ້ຍເນາະ. ໂຕອັນນັ້ນ ອັນຕົ້ມອັນນັ້ນແຫຼະກິນແຫຼະ. ໂອ້ຍເນາະ ເຮົາກໍລືມບໍ່ໄດ້ຊື້ກັບເຂົ້າມາຝາກຊ້ຳ ມີແຕ່ ໂອ້ ຢ່າ ຢ່າ ຢ່າແລ້ວລູກ. ບໍ່ແມ່ນເຂົ້າເດີ ເປັນນົມເດີ ເດີ. ໂດຍ ເຈົ້າລູກ. ໂດຍ ໂດຍ ບໍ່ເປັນຫຍັງ. ໂດຍ ໂອ້ຍ ເອົາ ຊິເລີ່ມໄດ້ນີ້ເນາະ. ແລະກິນໂລດເດີ ນົມ ພໍມີເຫື່ອມີແຮງ. ເອີ ມັນຊິເລີ່ມເນາະ. ໂດຍ ໂດຍ ມັນເດີງແລ້ວ. ເອີ ໃຜອັນນັ້ນນະ? ບໍ່ ຫຼານທາງບ້ານ. ລູກຫຼານບໍ່? ໂດຍ ເອົ້າ ແມ່ນຫຍັງ ນ້ຳຫຍັງເສັ້ນແດງໆ ອັນນີ້ນະ ເຈົ້າກິນນ້ຳຫຍັງອັນນີ້ນະ? ນ້ຳນີ້ ນ້ຳແບບນ້ຳທຳມະຊາດ ເຮົາເອົາຮາກໄມ້ນະ. ອໍ ຕົ້ມ ນ້ຳຕົ້ມຮາກໄມ້ບໍ່? ຮາກໄມ້. ໂອ້ ຕົ້ມ ດີເດ້ນີ້. ເຊື້ອຊ່າງອັນນັ້ນ ເຄືອນັ້ນ ເຄືອໄຊຊ້າງຫັ້ນນະ. ເອີ້ນວ່າເຊື້ອໄຊຊ້າງຫັ້ນນະ. ພາກັນໄປຫຼິ້ນໝ່ອງອື່ນລູກ ໄປ ໄປຫຼິ້ນໝ່ອງອື່ນໄປ. ໄປເລີຍບັກໜ້າບໍ່? ໝ່ອງອື່ນເດີ ຈັກໜ້ອຍງູແງວ. ກໍວ່າເອີ້ນ ເປັນຮາກໄມ້ບໍ່? ເຄືອໄຊຊ້າງຫັ້ນນະ ເຮົາກໍບໍ່ຈັກ ໃຫຍ່ລູກເອີຍ ນີ້ກໍມີ. ດີເຈັບຫຼັງເຈັບແອວບໍ່? ກໍດີຢູ່ ສຸຂະພາບເຮົາກໍຄືເກົ່າເດ້ ສະບາຍເຮົາ. ໂອ້ຍ ດີແລ້ວ ຈະຕົ້ມນ້ຳກິນນະເນາະ. ໄດ້ລະ ນັ້ນລູກເອີຍ ໂອ້ຍ ເຮົາກໍດີໃຈລະ ນີ້ກໍລູກຫຼານ ປີນີ້ກໍເຮັດຢູ່ໄຮ່ໜ້ອຍດຽວ ສອງສາມມື້ຖາງແລ້ວກໍແລ້ວ. ບຸປາເຫຼົ້ານະ ເຫຼົ້າອັນນັ້ນ ປາຍາຄິວນະ. ເຈົ້າເຮັດໄຮ່ຢູ່ປີນີ້ກະເນາະ. ເຮັດໄຮ່ຢູ່. ໂອ້ ບັດເຮົາຖາມນ້ອງສອນ ຄືວ່າ ນ້ອງເພິ່ນວ່າບໍ່ມີເວລາ ກໍເລີຍບໍ່ໄດ້ເຮັດວ່າຊັ້ນ. ມັນມີເວລາ ມັນບໍ່ໄດ້ເຮັດ ແຕ່ດຽວເຮົາກໍຕາມ. ແຕ່ວ່າເຈົ້ານັ້ນຖາງຊັ້ນບໍ່? ໃຫ້ລູກ ໃຫ້ລູກນະ ລູກມັນໄປແຂງແຮງ ມັນໄປທາງໃດກໍເປັນໝົດ. ຕາມລູກນະ ເຮົາກໍດີໃຈແລ້ວດຽວນີ້ ບໍ່ໄດ້ໃຫ້ລູກ ບໍ່ໄດ້ຂັດຂວາງວ່າຊັ້ນ ສະບາຍ ລູກໄປສະບາຍດຽວນີ້. ເຮົາໄປ ພໍ່ໄປລູກເອີຍ. ໂດຍ ງານໜັກ ເລື່ອງໜັກເລື່ອງເຈົ້າ ເຮົາກໍບໍ່ໄດ້ໜັກກັບເຈົ້າລູກເອີຍ. ເຮັດວຽກເຮັດງານກໍເມື່ອຍເນາະ. ເມື່ອຍເອີຍ ເຮັດວຽກງານເຂົາ. ດີແລ້ວ ເຮັດວຽກງານນຳເຂົາເຈົ້ານີ້ກໍຢູ່ໃນລະບົບແຫຼະ ບາງ ຄັນເຂົາບອກເຮົາກໍຕ້ອງເຮັດໄດ້ເນາະ ເຂົາຈ້າງມາໄດ້ ຄັນເຮົາບໍ່ເຮັດນີ້ກໍ ເຮົາກໍຢູ່ບໍ່ໄດ້. ໂດຍ. ໂອ້ຍເນາະ ເອົ້າ ເຈືອງ ໄປແລ້ວ ໄປໃສນະ? ມາພີ້ກ່ອນ ມາພີ້ກ່ອນ. ມາແຕ່ໃສກໍ? ມາແຕ່ໃສເລີຍ. ເອົາມານັ່ງ ມານັ່ງຂ້າງໆພີ້ກ່ອນກໍໄດ້. ຕອນທີແລກວ່າຊິໄປຫຼິ້ນ ນັ່ງມຸມຫັ້ນກ່ອນກໍໄດ້. ມາແຕ່ໃສເລກ? ໂດຍ. ຫ້ວຍ ເວົ້າໄປແຕ່ນັ້ນແທ້ ເລກຫຍັງຫັ້ນນະ? ເລກຫຍັງນະ? ເລກໂງ່. ຮະ? ເລກໂງ່. ໂອ້ຍ ຈັ່ງວ່າແທ້ນີ້ພີ່ນ້ອງເອີຍເນາະ ເລກງູເນາະ. ໂດຍ. ສະບາຍດີ. ໂດຍ ເອົາເນາະ ທາງນ້ອງເຈືອງ ຫາກະມາແຕ່ນັ້ນບໍ່ເຈົ້າກະ? ໂດຍ. ຫາກະມາແຕ່ທາງໄຮ່ເນາະ. ໂດຍ. ໂອ້ ອ້າຍກໍມາຫຼິ້ນນຳ ແລ້ວວ່າທາງໄຮ່ ພໍ່ນ້ອງສອນ. ຍັງ ຍັງ. ໂອ້ຍ ມັນກະທາງ ມັນໄດ້ເຮັດກວ້າງຢູ່ເດເນາະ. ໂອ້ ຜູ້ດຽວແຫຼະ ເຮັດກວ້າງຫຼາຍ ຜູ້ດຽວເມື່ອຍເດ້. ເຮັດແລ້ວ ເຮັດໃດກໍປີໜ້າອີກແລ້ວ ເອົາຫຍັງກິນເດ້ນະ. ກໍໄດ້ ຄັນວ່າ ສູ້ໄປສູ້ມາໜັກໄດ ແຕ່ບໍ່ໄດ້ສູ້ ໂອ້ ກິນເຂົ້າກໍນອນກໍແລ້ວແລ້ວ ເມື່ອຍແລ້ວເນາະ ຄັນ ເມື່ອຍແລ້ວ. ສູ້ໄປສູ້ມາຕ້ອງໄດ້ລະ ຄືບໍ່ໄດ້ສູ້ກໍແລ້ວ ບໍ່ຄືຄົນເຮົາເອງ. ຍັງອີກຫຼາຍຢູ່ບໍ່? ຍັງຫຼາຍ. ຄ່ອຍເຮັດໄປຫັ້ນແຫຼະເນາະ. ທາງຄ່ອຍເຮັດໄປ. ນັ່ງຫຼິ້ນນຳລາວ ເພາະລາວຢູ່ຜູ້ດຽວ ວ່ານ້ອງສອນໄປເຮັດງານຢູ່ວຽງນີ້ເດ້. ໂດຍ. ໄຟຫັ້ນລະ ເຈົ້າຢ່າລືມເປີດເດີ. ໄຟໄປເປີດໃຫ້ມັນຮຸ່ງມັນເຮືອງຫັ້ນແຫຼະ ມັນ ໂດຍ ມັນມືດຫຼາຍບັດ ໂດຍ ອັນນັ້ນໄດ໋ເນາະ. ໂດຍ. ເຮົາບໍ່ມັກ ລູກໄປແລ້ວເຂົາຍຸບຮອດໄຟ ຂີ້ຄ້ານຈະເປີດ ເປີດດຽວຢູ່ນັ້ນ ເຮືອນຫຼັງໃຫຍ່ແລ້ວ ຂີ້ຄ້ານນະ ໂອ້ຍ ຢ້ານປິດເປີດບໍ່? ຂີ້ຄ້ານຈະເປີດ. ມືດກໍຢ່າມັນບໍ່? ມືດກໍຢ່າມັນ ຢູ່ນັ້ນແຫຼະ ຢູ່ຜູ້ດຽວແລ້ວ ມັນກໍມືດແລ້ວເນາະ. ຄົນກົວເຮົາເວົ້ານີ້ ໂອ້ຍ ເຈົ້າບໍ່ຢາກ ເຂົາວ່າ ໂອ້ ບໍ່ຢາກອີ່ຫຼີແຫຼະ ແຕ່ວ່າເລື່ອງເງິນເລື່ອງຄຳ ຊ່ຳນີ້ກໍພໍລູກ ພໍໃຊ້ຢູ່ ໂອ້ ເປີດພໍເດີຢູ່ເຮືອນ ຜູ້ດຽວເຮົາແຫຼະ ຜູ້ດຽວເຮົາກໍແລ້ວລະ ຂີ້ຄ້ານຈະເປີດ ໂອ້ຍ ແມ່ນປະຢັດ ຂີ້ຄ້ານ ໄປທາງນີ້ ໄປທາງນັ້ນ ໂອ້ຍ ຢ່າເບິ່ງ ເນາະ. ເຂົາກໍຮ້າຍ ເຂົາ ເຮົາກີ້ນີ້ ໂອ້ຍ ພໍ່ບໍ່ໄດ້ເປີດໄຟ ໂອ້ຍ ໄປລູກ ເປີດແລ້ວ ໃຫ້ມັນຮຸ່ງເຮືອງຫັ້ນແຫຼະ ແສງສະຫວ່າງ ຮຸ່ງແລ້ວນະ. ໃຫ້ມັນແຈ້ງ ໃຫ້ມັນຮຸ່ງແລ້ວເນາະ ມັນຄ່ຳມືດແລ້ວ. ຈັ່ງຊີ້ແຫຼະນີ້ ມັນບໍ່ໄຕ້ ມັນກໍມືດເນາະ. ມື້ອື່ນນີ້ກໍໄປຄືເກົ່າບໍ່? ໂດຍ ໄປ. ບຸກຢ່າງດຽວນີ້ເນາະ. ບຸກແລ້ວ ແມ່ກະແຕກໜຸ່ມນ້ອຍນີ້ຍັງບໍ່ໄດ້ບຸກ. ໂອ້ຍ ຢູ່ເຮືອນບໍ່ໄດ້. ໄຄດອກ ຍັງໜຸ່ມຢູ່ເນາະ. ໂອ້ ຍັງໜຸ່ມຍັງແໜ້ນຢູ່ ແຂງແຮງຢູ່ ເນາະ. ເຖົ້າກໍຍັງ ມື້ກໍຍັງໄປຢູ່ ໄປຢູ່. ຄັນວ່າເຖົ້າ ຄັນວ່າເຖົ້າ 30-40-50 ນີ້ ໂອ້ຍ ຍັງຄິດຍາກຢູ່ເດ້ເນາະ. ອັນນີ້ຍັງວ່າແຄ່ແນ່ ຍັງໜຸ່ມຍັງແໜ້ນຢູ່. ເອົາ ກໍສ້າງສາເອົາເນາະ ແລະ ປະຄອງເອົາຫັ້ນແຫຼະ. ໂທຫາມັນ ບ່າວສອນ ຢ່າລົງເມືອງໄທເດີ ໜຶ່ງສອງ ບັດສະປໍມັນບໍ່ມີ ມັນຍາກ. ໂທຫຼິ້ນຢູ່ມື້ເຊົ້ານີ້ ແຕ່ວ່າເວົ້າແປັບດຽວໜຶ່ງ ອັນຫົວໜ້າເພິ່ນບໍ່ໃຫ້ເວົ້າ ໂທລະສັບ. ເຮົາໂທໄປຊ່ວງປະມານ 10 ໂມງນະ ຊ່ວງທ່ຽງຈັ່ງໄດ້. ໄປເຮັດນຳຫວຽດ ບອກໂລດ ຢ່າເດີ ຫົວໜ້າຫວຽດ ພີ່ນ້ອງເອີຍ. ຈັກວັນເທົ່າໃດແລ້ວ ເຮົາກໍຍັງບໍ່ໄດ້ຖາມເດ້. ຈັກຢູ່ບໍ່ເຈີ ເຮົາເຮັດວັນເທົ່າໃດ? ໂອ້ ອ້າຍຜູ້ນີ້ກໍໄປແລ້ວ. ອ້າຍເຈົ້າກໍໄປນຳກັນຫັ້ນລະວະເນາະ. ມັນກໍປະເມຍຫັ້ນນະ. ເອົາ ເທົ່າກັບນີ້ໄປນຳກັນນີ້ສອງຄົນບໍ່? ສາມ. ຫຼາຍກໍໄປ. ຫຼາຍບໍ່? ອັນໄປນຳລົດເຂົາເຈົ້າເອງບໍ່? ໄປລົດເມ. ໄປລົດເມຈ້າງໄປເອງເລີຍ. ເອົາ ບັດນີ້ອັນໃຜແນະນຳໃຫ້ໄປເຮັດງານຢູ່ຫັ້ນຊະລະ? ມາສະໝັກເອົາ. ໄປສະໝັກເອົາເລີຍ. ມາສະໝັກເອົາເລີຍ. ແຕ່ວ່າເຂົາຮູ້ແລ້ວຢູ່ພຸ້ນກັນ ສະໝັກໄປແລ້ວ ບໍ່ໄດ້ກໍຮູ້. ເອົ້າ ໝົດ. ຄັນວ່າໄປສະໝັກຄືມັນເຕັມຈັ່ງຊີ້ນີ້ ເຮົາຊິເອີ້ນບໍ່ຊະເນາະນີ້? ບໍ່. ຮະ? ບໍ່ໄປ. ນີ້ຢູ່ຊະເນາະ ໄປແລ້ວຍັງວ່າເພິ່ນເອົາໂລດເນາະ. ໂດຍ. ທາງອາເຈືອງນີ້ໄປໄກບໍ່ໄດ້ແລ້ວ ທາງອາເຈືອງນີ້. ບໍ່ໄດ້ ມັນ ມີແຕ່ທາງໄຮ່ທາງນີ້ແຫຼະເນາະ. ທາງໄຮ່ທາງສວນແລ້ວ ແລ້ວ ກິນນຳບ້ານນຳຊ່ອງເຮົາແລ້ວ ປູກຜັກປູກໝີ່ກິນນີ້ແຫຼະ. ຄັນວ່າໄປໄດ້ຢູ່ ແຕ່ວ່າຫາກບາດລູກໃຫຍ່ພຸ້ນເນາະ. ໂອ້ ລູກໃຫຍ່ ໄປໄດ້ ລູກໃຫຍ່ກໍຍັງເມຍມັນຢູ່ບ້ານ ເອົາຫຍັງກິນແດ່. ເຈົ້າບໍ່ໄດ້ລ້ຽງ ໃຜລ້ຽງ? ເຈົ້າບໍ່ໄດ້ຫາໃຜຫາ ເມຍກໍຢູ່ຍາກເດ້ເນາະ. ຢູ່ຍາກຜູ້ດຽວມັນຢູ່ເຮືອນ. ເຮົາຕ້ອງລ້ຽງລູກລ້ຽງເມຍ ລ້ຽງລູກລ້ຽງເມຍ ຢູ່ນຳລູກເມຍແລ້ວຈັ່ງອົບອຸ່ນ ມີຫຍັງກໍກິນ ຈ້ຳໝາກພິກໝາກເກືອໄປກິນ. ນະ ຄືອ້າຍຊີ້ເດ້ນີ້ນະ ເມືອບ້ານກໍສອງສາມມື້ ກໍຂຶ້ນມາອີກນີ້ນະ ພີ່ນ້ອງເອີຍ. ໂທເມືອຫາລູກເຕົ້າກໍເຫັນແຕ່ໜ້າກໍຄິດຮອດ ເຮັດຈັ່ງໃດ ມັນງານກໍຄືງານ. ຄັນປະກໍບໍ່ໄດ້ພີ່ນ້ອງ ມັນເປັນງານ ຖ້າເຮົາບໍ່ເຮັດເຮົາກໍບໍ່ໄດ້ ເຮົາກໍບໍ່ມີຢູ່ມີກິນ ເພື່ອຄອບເພື່ອຄົວ ແມ່ນຫຍັງກະຄິດມື້ໜ້າມື້ໃນພຸ້ນແຫຼະເນາະ. ບໍ່ແມ່ນວ່າຄິດແຕ່ກິນມື້ນີ້ໄດ໋ ຄິດຈົນພຸ້ນແຫຼະພີ່ນ້ອງເອີຍ ຈົນເຖົ້າຈົນແກ່ພຸ້ນແຫຼະເນາະ. ເຮົາເຮັດວຽກເຮັດງານກະ ໂອ້ຍເນາະ ເອົາ ຕົ້ມຫົວປີເນາະ ກິນເຂົ້າກັບເຂົ້າກັບນ້ຳ ຍັງ ເຂົ້າກັບຕຳເຜັດແລ້ວ ກິນອີ່ມກັນແລ້ວ ນອນຈັ່ງໃດ. ໄດ້ຫຍັງຊິກິນເຂົ້າແລງປະ? ຈັກ. ຮະ? ບໍ່ຮູ້ນະ. ມື້ນີ້ໄປຖາງໄຮ່ ອັນບໍ່ໄດ້ຫຍັງມາບໍ່ມື້ນີ້? ເມື່ອຍແລ້ວກໍບໍ່ເອົາຫຍັງ. ຈັກຊິຫາຫຍັງເນາະ. ໂດຍ. ໄຂ່ກໍຍັງ ເຮົາຢູ່ ໂອ້ ຢາກກິນອັນນັ້ນ ມັນຢ່າແຫຼະ ໄວ້ນັ້ນແຫຼະ. ຢູ່ຫຍັງກໍກິນໄປເນາະ. ເນາະ ອ່ະ ເບິ່ງເດີ ດຽວຄິດວ່າຊິຍ່າງເມືອຫຼິ້ນນຳພະລັກໂລດ ນັ້ນແຫຼະ ທັງພໍ່ຢູ່ນີ້ຢູ່ ເບິ່ງ ເອົາຂະໜົມໄປໃຫ້ນຳກ່ອນ. ເອົາກ່ອນພີ່ນ້ອງ. ໂອ້ຍເນາະ ເອົາ ມາເຈືອງ ອ່ະ ຂອງຝາກ. ກິນແລ້ວພໍມີເຫື່ອມີແຮງ. ທາງພະລັກກະຜົມຮອດບໍ່ມີ ດຽວນີ້ໂລ້ນໄປແລ້ວ ເປັນຈົວນ້ອຍເລີຍ ເປັນອີຄິວຊັງເລີຍ ເປັນແຕ່ຊັງພີ່ນ້ອງເນາະ. ໂອ້ຍ ມື້ອື່ນພຸ້ນລະຈັ່ງຊິໄປຢ້ຽມໄປຢາມລາວ. ໄປແຕ່ເຊົ້າບໍ່ມື້ອື່ນກະ? ໂດຍ. ແຕ່ເຊົ້າ. ລຸຍແຕ່ເຊົ້າອີກດອກນີ້ເນາະ ເຮັດວຽກເຮັດງານກະ ຍັງຫຼາຍຄ່ະ. ໂອ້ ຄັນວ່ານັ້ນ ນຶກວ່າຫາຄົນແບບເອົາແຮງເນາະ. ເອີ ເອົາແຮງຊ່ອຍກັນນະເຈືອງ ມັນຫາກບໍ່ມີເນາະ. ໂດຍ. ເອົາແຮງເຮົາກໍຕ້ອງຊື້ແນວຢູ່ແນວກິນໃຫ້ໝູ່ຄູ່ອີກເນາະ. ໂດຍ. ມັນກະຫຼາຍຢ່າງຫຼາຍແນວພີ່ນ້ອງ ແນວຢູ່ແນວກິນກະ. ມາລອງເບິ່ງພີ່ນ້ອງ ໄປສ່ຽງດວງມາກິນນີ້ເນາະ. ສ່ຽງດວງ. ໂດຍ. ໂອ້ ເວົ້າໃຫ້ນັ້ນແທ້ນີ້ ເອົາ ໃຊ້ເບິ່ງຄ່ະ ເວົ້າ ໂອ້ ສ່ຽງດວງມາ ເນາະ ເນາະ. ໂດຍລຸງ. ໂອ້ ເຮົາຝັນວ່າງູກອດ. ຝັນວ່າງູກອດ ມື້ຄືນນີ້ບໍ່? ໂດຍ. ໂອ້ຍ ງູຫຍັງອະ? ງູນັ້ນແຫຼະ. ງູສີຫຍັງອະນະ? ສີດຳ. ງູສີດຳ. ເອີ ຖ່າຍເອົາໄປລຸ້ນໂຊກນຳກ່ອນຊັ້ນພີ່ນ້ອງເອີຍ ຈຶ່ງຖືໄລ່ນຳນ້ອງເພິ່ນ. ເດັກງູເດີພີ່ນ້ອງເດີ ທາງນ້ອງເຈືອງຊື້ມື້ນີ້. ເອົາ ຊິລຸ້ນນຳ ຈັກຖືກຈັກບໍ່ແຫຼະ. ເອົາລອງເບິ່ງເນາະ ບໍ່ເປັນຫຍັງ ບໍ່ຖືກກະຖືກຢູ່ ມີສອງຢ່າງ ຖືກກິນກັບຖືກ ເອົາລອງເບິ່ງພີ່ນ້ອງເນາະ. ເພິ່ນເຫັນງູຕິ? ໂອ້ຍ ບໍ່ແມ່ນຜູ້ສາວມັກບໍ່ຈັກດອກ ບໍ່ແມ່ນມີຜູ້ສາວມັກບໍ່ຈັກດອກນີ້ບໍ່ ເພິ່ນເຫັນງູນີ້. ຝັນວ່າງູກອດ ສອງໂຕ. ງູກອດສອງໂຕ. ໂດຍ. ເອີ ເອົາລອງເບິ່ງຊະພີ່ນ້ອງ. ຊື່ລິງງູ. ໂດຍ. ຄິວຕອນທີ່ຢູ່ກະຕູບພຸ້ນໄຄຢູ່ເນາະ ມານີ້ເນາະ ໂອ້ ບໍ່ແມ່ນເລີຍພີ່ນ້ອງ ມາຢູ່ນີ້ບໍ່ຖືກເລີຍ. ເອົາ ໃສ່ຫຼັກສອງ ຫຼັກສອງເນາະ. ໂດຍ. ເພາະມັນກອດສອງໃຊ່ບໍ່? ໂດຍ. ເອີ ໂອ້ ມີສ່ວນໄດ້ຊະພີ່ນ້ອງ. ເອົ້າ ເຮັດໃຫ້ທາງອ້າຍນີ້ກໍຢາກຕິດຕາມອີກແລ້ວຊະນີ້. ຫຼິ້ນຢູ່ໄດ໋ທາງບໍ່ຊຽງກັບພີ່ນ້ອງ ແຕ່ວ່າຫຼິ້ນບໍ່ຫຼິ້ນຫຼາຍ ຫຼິ້ນພໍແບບລຸ້ນ. ເຮົາດົນແລ້ວບໍ່ໄດ້ໃຊ້ ເພາະວ່າຫຼິ້ນລຸ້ນ ຫຼິ້ນເລີຍໆ. ໂອ້ ແຕ່ວ່າໃຫ້ຫຼິ້ນແບບວ່າເອົາເປັນເອົາຕາຍ ຫົວລັບຕັບໄມ້ ໂອ້ຍ ບໍ່ເອົາວ່າຊັ້ນນະ ບໍ່ເຮັດວ່າຊັ້ນນະ. ທາງໜ້າກໍໝົດ ເຮືອນແຮງແຕກ ຊານແຮງແຕກ ຫຼິ້ນ 10 ພັນ 5,000 20,000 ນັ້ນແຫຼະ ພໍມີລຸ້ນ. ຫຼຸດຜ່ອນເອົາໄວ້ ໄດ້ດຸນແຫຼະ. ໄປ ເອົາແລ້ວຊະເດີ ເມືອເດີ. ໂດຍ. ຄ່ຳມືດແລ້ວ ເມືອຫາອາບນ້ຳອາບໃນ ແລ້ວກໍກິນເຂົ້າກິນນ້ຳເນາະ. ແລງມື້ພຸ້ນແຫຼະ ອາດຊິໄປຫຼິ້ນນຳ ຄັນວ່ານັ້ນກະ ລວກຢາ. ເອີ ຕຣາຕົວ ໄຂ່ ອັນນັ້ນ ໄຂ່ໄກ່ກໍຍັງ. ເອີ ນັ້ນແຫຼະ ເມືອກ່ອນ. ເອີ ແມ່ນແຫຼະ ໄປລະ ຫັ້ນແຫຼະ ສະບາຍດີທັງພີ່ນ້ອງກ່ອນເນາະ. ໄປຫັ້ນແຫຼະ ເມືອອາບນ້ຳອາບໃນ ຈັ່ງວ່າກັນ ທັງກະເຈືອງພີ່ນ້ອງ. ໄຂ່ໄກ່ເຮົາແລ້ວຊື້ໃຫ້ທາງນ້ອງສອນ. ໂດຍ ລູກ ເຈົ້າກໍ ຂອບໃຈລູກ ຕົ້ມກິນໂລດເດີ. ຕົ້ມກິນ ກໍຂົ້ວກິນຢູ່ແລ້ວ ໃຊ້ໄວ້ນັ້ນແຫຼະ ຢູ່ຜູ້ດຽວຕົ້ມກິນຢູ່ແລ້ວ. ໄປແມ່ ຂຶ້ນໄປໃຕ້ໄຟພຸ້ນ ໄປຂຶ້ນໄປໃຕ້ໄຟຢູ່ຫັ້ນ. ໃຈລູກເອີຍ. ໂອ້ຍ ໄປໃຕ້ໄຟຢູ່ຫັ້ນ ມັນຄືມືດແທ້ນີ້ເນາະ. ໂອ້ຍ ອັນນີ້ ໂດຍ ອັນຢູ່ໃນຫັ້ນໄຟໂຊລາເຊວບໍ່ນັ້ນນະ? ເອີ ອັນນັ້ນແສງອາທິດ ແສງອາທິດເນາະ. ເອີ ເອົາລອງໄຕ່ເບິ່ງຢູ່ຫະ ລອງແຖວນີ້ນ້ອງນີ້ບໍ່ມີພີ່ນ້ອງເອີຍ ເດັກມືດແດ່. ເອົາ ເອົາ ນັ່ງພູດຄຸຍ ຫຼິ້ນນຳກັນພີ່ນ້ອງເອີຍເນາະ ທາງພໍ່ນ້ອງສອນ. ເອີ ຄືແບບນີ້ເວາະ ມາໃສ່ມຸມນີ້ແຈໜຶ່ງນີ້ກໍຍັງຮຸ່ງຄັກ ແຕ່ວ່າລອງນີ້ເນາະ ຄັນເຮົາໃຕ້ນີ້ ລອງນີ້ກໍໄດ້ຢູ່ນີ້ພີ່ນ້ອງ ແຕ່ວ່າບໍ່ໄດ້ໃຕ້ ນີ້ອີກສາຍໜຶ່ງຢູ່. ໄປ ເອົາລະເນາະ ທາງບໍ່ຊຽງກໍຊິໄດ້ເມືອເຮືອນກ່ອນ ບັດນີ້ພີ່ນ້ອງ ຫາກິນເຂົ້າກິນນ້ຳກ່ອນ. ວ່າຫົດຜັກກະແລ້ວ ແລ້ວພີ່ນ້ອງ ມາແຕ່ເມືອງນອງ ແລ້ວກໍແວະເຂົ້າໄປຫົດຜັກ ຄຸນຍ່າກໍອອກມາງານ ເຂົ້າໄປຫາທາງພຸ້ນ ທາງເຂດຂອງທາງນ້ອງໃຈດີ. ໄປເດີພໍ່ເດີ ເຮົາກັບກ່ອນເດີ. ເນາະ ໃຊ້ແນວກິນເຈົ້ານະ ມີກິນໄປຊ່າງອັນນີ້ ເອົາ ຄືມືດແທ້ ໄຂ່ນີ້ ຈະໄຕ່ທາງນອກອີກ ເຮືອນຄົວ. ອັນກຸນແຈບໍ່ນີ້ນະ? ກຸນແຈເຮືອນມັນນີ້ແຫຼະ. ເອົາ ລອງໄຕ່ເບິ່ງ ແລ້ວກໍໄຕ່ ແລ້ວກໍລັອກໄວ້ເນາະ. ມັນມືດພີ່ນ້ອງເອີຍ. ເອົາ ໄປ ຕາມນັ້ນແຫຼະພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນເນາະ ລາພີ່ລານ້ອງກັນເດີເນາະ. ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ ມາຢ້ຽມມາຢາມລາວ. ບາຍບາຍເດີພີ່ນ້ອງເດີ.